ໂອ້ ໄວເນາະ. ໂດຍ ໄວແລ້ວ ຫຍັບໄປພຸ້ນຈັກໜ້ອຍ ເພິ່ນຫຍັບ ເດ້ ອອກມາແລ້ວ ບັດພາສະປອດແມ່ອຸດສາອອກມາລຽບຮ້ອຍແລ້ວນີ້ ແຕ່ວັນທີ 5 ອອກມາລຽບຮ້ອຍ ຮັກສາໄວ້ຈົບດີເດ້ບັດນີ້. ໂດຍ. ສະບາຍດີພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ພໍ້ກັນຄືເກົ່າຄືເດີມພີ່ນ້ອງ ກັບຊ່ອງສາວບຸນມາບ້ານເຮົາເດີພີ່ນ້ອງເດີ. ເອົາ ພໍ້ກັນມື້ນີ້ພີ່ນ້ອງເອີຍ ແວະມາຫາແມ່ອຸດສາພີ່ນ້ອງ ມາຢ້ຽມຢາມເບິ່ງລາວກ່ອນພີ່ນ້ອງເອີຍ. ເພິ່ນເຮັດບັດມື້ນັ້ນເນາະ ເລີ່ມເຮັດບັດວັນທີ 13 ເດືອນພຶດສະພາທຸກຄົນ. ແລ້ວມາມີມື້ວັນກ່ອນເນາະ ປະມານວັນສອງສາມມື້ທີ່ຜ່ານມາລະ ເຫັນທາງອັນຜູ້ທີ່ເພິ່ນເຮັດບັດ ເພິ່ນບອກວ່າອັນພາສະປອດອັນແມ່ອຸດສາອອກມາແລ້ວເດີ ເພິ່ນວ່າ. ເອົ້າ ມັນຄືໄວແທ້ ເພິ່ນເວົ້າຄືວ່າ 29 ມື້ວ່າຊັ້ນ. ບໍ່ແລ້ວບໍ່ທັນໄດ້ຮອດ ຄືວ່າມາໄດ້ກ່ອນຫັ້ນນະທຸກຄົນເນາະ. ເອົາ ດຽວລົງໄປເບິ່ງໄປຊົມນຳກັນພີ່ນ້ອງ ໄປຖາມຂ່າວຖາມຄາວແມ່ອຸດສາກ່ອນວ່າເປັນຈັ່ງໃດເນາະ. ບັດເບີອອກມາເປັນທີ່ລຽບຮ້ອຍແລ້ວພີ່ນ້ອງເອີຍ. ອັນລົງໄປຫາລາວກ່ອນມື້ນີ້ ມື້ນີ້ກະມາຫາແມ່ອຸດສາອີກເດີພີ່ນ້ອງເດີ. ມື້ນີ້ກໍໄດ້ເນາະ ອາກາດຮ້ອນໆ ພີ່ນ້ອງເອີຍ ບໍ່ໄດ້ໄປນາ ສາວບຸນກໍໄດ້ ອາກາດຮ້ອນແຮງ ໄປນາສາມສີ່ມື້ພີ່ນ້ອງ ໄປດຳນາຊ່ອຍເຂົາເຈົ້າເນາະ. ຖືວ່າອາກາດນີ້ບໍ່ທຳມະດາເດ້ພີ່ນ້ອງ ຊາວໄຮ່ຊາວນາ ຊາວຮົ້ວຊາວສວນເຮົາ ກວ່າຊິໄດ້ກິນເຂົ້າກິນນ້ຳເນາະ. ໂອ້ຍ ແຍ່ຢູ່ພີ່ນ້ອງເອີຍ. ນີ້ແຫຼະ ເກີດເປັນຊາວນາກໍເຮັດນາກິນເຂົ້າພີ່ນ້ອງ ຄັນບໍ່ເຮັດກໍບໍ່ໄດ້ກິນ ເຂົ້າກໍແພງໆ ພີ່ນ້ອງເອີຍ. ເຮືອນລາວພີ່ນ້ອງ ຢູ່ເຮືອນບໍ່? ຢູ່ ຢູ່ເນາະ ເປີດປະຕູພີ່ນ້ອງເອີຍ. ໄປ ດຽວລົງໄປນຳກັນກ່ອນພີ່ນ້ອງ. ອາກາດກໍຄືວ່າຮ້ອນແທ້ບາດນີ້ ອາກາດຮ້ອນອ້າວແຮງອີ່ຫຼີ. ເອົາ ມາຮອດເຮືອນແມ່ອຸດສາເປັນທີ່ລຽບຮ້ອຍແລ້ວພີ່ນ້ອງເອີຍ. ໄປ ດຽວເຂົ້າໄປນຳກັນກ່ອນ. ມາຮອດເວລາພີ່ນ້ອງ. ປ້າ ເອົາ ເອົາ ໂດຍ ສະບາຍດີ ສະບາຍດີ ສະບາຍດີ. ຮະ ມາມື້ນີ້ເນາະ ໄປດຳນາ ມື້ນີ້ ວານນີ້ ມື້ນີ້ ສາມມື້ໄປດຳນານະ ສາມມື້ໄປດຳນາ. ໂດຍ ບັດມື້ນີ້ບໍ່ມີນ້ຳເດ້ ເພິ່ນຍັງດູດນ້ຳຂຶ້ນນະນະ. ໂອ້ ເຂົາເຈົ້າຈ້າງ ໂດຍ ມື້ເທົ່າໃດເຂົາເຈົ້າຈ້າງ? ມື້ລະ 160,000 ແລ້ວກໍພັກຜ່ອນມື້ນະ. ໄປບໍ່ ໝໍນີ້ກໍໄປນຳ? ບໍ່ ບໍ່ໄດ້ໄປ. ອັນນັ້ນຍັງວ່າຄັນແມ່ບຸນ ປ້າ ໄດ້ຫຍັງເດ້ ຫຼາຍແນວແທ້ອັນນີ້. ໂອ້ ໄດ້ແນວກິນ ໂອ້ ໄດ້ກິນນຳແດ່ມື້ນີ້ ເຈມมี่. ໄປຊັກຜ້າຊັກແພແລ້ວກໍ ອອກແລ້ວແມ່ບຸນເອີຍ ອອກແລ້ວ ອອກແຕ່ວັນທີ 5. ອອກໄວເນາະ. ໂດຍ ກໍໄວຢູ່ ສົມຄວນຢູ່ຫັ້ນນະ. ແຕ່ທີ່ປົກກະຕິຫັ້ນ ອັນນັ້ນເນາະ ວັນທີ 13 ພຸ້ນເນາະ 13 ເດືອນນີ້ເດ້ ໄວເນາະ ອອກວັນທີ 5. ມື້ນີ້ວັນທີຫຍັງມື້ນີ້? ມື້ນີ້ວັນທີ 8. ໂອ້ ມື້ນີ້ວັນທີ 8. ໂດຍ. ໄວເນາະ ໄວ. ເພິ່ນເວົ້າວ່າວັນທີ 29 ມື້ ເພິ່ນແຮງອອກອັນໄວ ອອກເຕັມທີ 5 ພຸ້ນ. ກິນເຂົ້າກິນນ້ຳນະບໍ່ມື້ນີ້? ຍັງ ມື້ນີ້ຍັງບໍ່ໄດ້ກິນ. ໂອ້ ຜູ້ນີ້ບໍ່ ເພິ່ນຊິມາຢູ່ເຮືອນຖ້ານະ? ໂດຍ ຜູ້ນີ້ແຫຼະ. ໂອ້ ລາວໄດ້ແນວກິນມາຫຼາຍ ເງິນເດືອນລາວອອກບໍ່ມື້ນີ້ເນາະ? ແມ່ນແລ້ວ ນີ້ວ່າໄດ້ກິນໄດ້ອາຫານດີແລ້ວມື້ນີ້ ຈຳໝ່ຳຈຳເມັ້ມເນາະ. ສະບາຍດີລະ. ສະບາຍດີ. ຮ້ອນແລ້ວເດ້ ຮ້ອນແລ້ວ ຂົມແດດເດ້. ບັດອອກມາລຽບຮ້ອຍແລ້ວເນາະ. ໂດຍ ອອກມາແລ້ວ ເບິ່ງ ເອົາໃຫ້ເພິ່ນເຫັນກ່ອນເດີ ໃຫ້ເພິ່ນເບິ່ງ. ໂອ້ ເອົາ ເອົາ ເພິ່ນຢາກໃຫ້ເຫັນແທ້ໆເດ້. ເຫັນແລ້ວ. ເອົາ ຂໍອະນຸຍາດ ເອົາ ມັນຫຍັງ ເຄື່ອງຫຍັງອັນນີ້ ເຄື່ອງໃຜ? ເອົາມາ ເອົາອອກມາໄວ້ແລ້ວ ມັນຢູ່ໃນມັນອັນນັ້ນ. ໂອ້ ເອົາໄປປູສາດມັນໄປບຸນເນາະ. ບໍ່ປູກໍໄດ້ ບໍ່ເປັນຫຍັງດອກ. ສະອາດເນາະ ເຮືອນເຈົ້າເນາະ ທຳຄວາມສະອາດຄູ່ມື້ບໍ່? ກວາດ ກວາດຄູ່ມື້ຢູ່. ເຈົ້າບໍ່ທຳນະ? ຖູແລ້ວກະອັນນັ້ນ. ທຳຄວາມສະອາດທຸກມື້ເນາະ. ລາວເລີກງະ ເປັນໄດ້ ດຳນາເປັນໄດ້ແລ້ວແຫຼະ. ຍັງ ຍັງຫັ້ນແລ້ວ. ຍັງບໍ່ທັນແລ້ວເດ້ ດຳນາກໍໄດ້. ບໍ່ແລ້ວງ່າຍເດ້ຂ້ອຍນະ ດຳນາຂ້ອຍເພື່ອຊິແລ້ວ. ໄປພຸ້ນ ໄປພຸ້ນລູກ. ພື່ອຊິແລ້ວແມ່ນງ່າຍໄດ໋ ດຳໄຮ່ດຳນາ. ເອົາ ກໍຫຼາຍເຕີບເນາະ ນາກໍແມ່ນນ້ອຍວ່າ ຫຼາຍຢູ່ເດ້ນາເຈົ້ານັ້ນນະ. ວ່າຊິມາເອົາໄປດົກກ້າຊ່ອຍຢູ່. ຢາກໄປແຊວໆ ນີ້ໄປບຸນ. ຢາກໄປແຊວໆ. ໂອ້ ແຊວໆ ນາງຫຼ້າກໍຊິໄປ ໃຜຢາກໄປ. ໄດ້ປະມານຫ້າຫົກເຈັດຄົນຢູ່ນີ້ຮະ. ໃຫ້ ຍັງບໍ່ມີນ້ຳ. ໃຫ້ເພິ່ນໄດ້ຖາມວ່າ ຖາມເບິ່ງດູ ຖາມແມ່ບຸນເບິ່ງດູວ່າຊັ້ນ. ເພິ່ນວ່ານະບໍ່? ໂດຍ ໝູ່ຫຼາຍຄົນນີ້ແຫຼະ. ໝູ່ຫຼາຍຄົນ. ໂອ້ ເພິ່ນຈ້າງຢູ່ພີ້ນະ ມື້ລະ 160,000. ຈ້າ. ໄປນຳກັນຈັກຄົນຫັ້ນນະ? ໂອ້ ມັນກໍຫຼາຍແລ້ວ ຫົກເຈັດຄົນພຸ້ນແຫຼະ. ອັນຊຸເຈົ້າໄປແຕ່ເກົ່າຫັ້ນນະ? ໂດຍ. ໂອ້ ໄວເນາະ. ໂດຍ ໄວແລ້ວ ຫຍັບໄປພຸ້ນຈັກໜ້ອຍ ເພິ່ນຫຍັບ. ເດ້ ອອກມາແລ້ວ ບັດພາສປອດແມ່ອຸດສາອອກມາຮຽບຮ້ອຍແລ້ວນີ້. ແຕ່ວັນທີ 5. ອອກມາຮຽບຮ້ອຍ ຮັກສາໄວ້ຈົບດີເດ້ບັດນີ້. ໂດຍ. ໃກ້ແມ່ຊິໄດ້ໄປປະແລ້ວເດ້ບັດນີ້. ບັດນີ້ໄດ້ຊິໄຫ້ນຳກົ້ນແມ່. ໄປຮັບຈ້າງສາມມື້. ແລ້ວກະມື້ນີ້ຫັ້ນບໍ່ມີນ້ຳເດ້ ເພິ່ນຍັງຈະດູດຂຶ້ນຢູ່ນະ ມື້ອື່ນວ່າຊັ້ນ. ວ່າຊັ້ນ. ດົກກ້ານຳບໍ່ ຫຼືວ່າດຳຢ່າງດຽວ? ບໍ່ ຜູ້ດົກກ້າກໍແບບພະແນກໃຜພະແນກມັນ. ເຂົາເຈົ້າຈ້າງດົກກ້າມັດເທົ່າໃດຢູ່ພີ້? ມັດລະ 2000. ຄືກັນຊະ ຂ້ອຍກໍຈ້າງເຂົາຫຼົກໃຫ້ໄດ້ ນັ້ນຜູ້ດຽວມັນມາ ເຂົາມາຫຼົກໃຫ້. ບາງນາກໍ 160,000 ບາງນາກໍ 170,000. ມັນແບບວ່າບໍ່ນັ້ນກັນຫັ້ນນະ ບໍ່ຄືກັນ. ບາງນາກໍ 200,000 ອີກໄດ໋. ຍາດກັນເນາະ. ແນວນັ້ນ. ບັດອອກແລ້ວເດີ ບາດນີ້ເດີ. ບັດອອກຮຽບຮ້ອຍພີ່ນ້ອງເອີຍ ຖືວ່າໄວພໍສົມຄວນເນາະ. ໄວ ແທນທີ່ວ່າວັນທີ 13 ເດືອນນີ້. ແຕ່ມັນໄດ້ກ່ອນເນາະ. ໄດ້ກ່ອນ. ໄວ. ເອົ້າ ພະຍາຍາມເນາະ ມັນຕິດເດ້. ຄັນບໍ່ເຫັນສະເລີຍກໍແລ້ວໄປດອກ. ບໍ່ເປັນຫຍັງ. ອັນນີ້ເຫັນກໍຢູ່ແຫຼະ ໄປດຳນາຄືກັນ ຕອນເຊົ້າກໍດີໃຈແລ້ວ ຕອນແລງຫັ້ນນະ. ເອົາ ຖືວ່າໄດ້ເປັນທີ່ຮຽບຮ້ອຍແລ້ວ ມີແຕ່ວ່າ ໂດຍ ມື້ໃດພ້ອມ. ບໍ່ເປັນຫຍັງ. ເຈົ້າຢາກໄປແລ້ວບໍ່? ຢາກໄປແລ້ວ. ຢາກໄປແລ້ວ ໂອເຄ ໂດຍ ທຸກຢ່າງແລ້ວບໍ່? ໂດຍ. ຕຽມພ້ອມແລ້ວ ຂີ້ທຸກຂີ້ຍາກກໍໄປ. ໄປ. ໄປອີ່ຫຼີເດ້ ບໍ່ແມ່ນໄປຫຼິ້ນເດ້. ເອົ້າ ໄປອີ່ຫຼີແຫຼະ. ບໍ່ແມ່ນວ່າ ໄປສອງສາມມື້ ບໍ່ແມ່ນວ່າໄປໄດ້ສອງສາມມື້ວ່າມາບໍ່ໄດ້ເດ້. ບໍ່ ຄັນໄປ ເພາະວ່າບັດນີ້ເຮົາເຊັນອອກເທື່ອໜຶ່ງນີ້ ມັນຊິ ດຽວນີ້ກໍໄດ້ຍິນແຕ່ເຂົາເວົ້າ ຂ້ອຍກໍໄດ້ຍິນ ໂດຍ ເຂົາເວົ້າວ່າ 2 ເດືອນວ່າຊັ້ນ ແຕ່ຂ້ອຍກໍບໍ່ຮູ້ດອກວ່າມັນໄດ້ຈັກມື້ຫັ້ນນະ. ໂດຍ. ເຂົາວ່າປະມານ 50 ກວ່າມື້ບໍ່ ຫຼືຈັ່ງໃດຫັ້ນແຫຼະ. ດຽວຄັນວ່າມື້ໃດເຮົາປ້ຳອອກໄປແລ້ວ ເຮົາຈັ່ງຖາມເພິ່ນຊີ້ ຈັ່ງຮູ້ລາຍລະອຽດເນາະ. ແມ່ນ ເຮົາຕ້ອງຖາມວ່າ ອັນນີ້ມັນເບິດວັນທີໃດ ເທື່ອເຮົາບໍ່ເປັນໜັງສືເນາະ ເຮົາກໍ ໂດຍ ຖາມເພິ່ນ. ໂດຍ ເຫັນເຂົາບໍ່ເຂົ້າໃຈແຫຼະ ເພາະວ່າ ແມ່ນ ແມ່ອຸດສາກໍບໍ່ໄດ້ຫຍັງເດ້ ບໍ່ໄດ້ເຂົ້າໂຮງຮຽນເດ້ ຍັງບໍ່ຮູ້ ເຮົາຖາມເພິ່ນ ອີ່ຫຍັງກໍຖາມ. ກໍບໍ່ເຄີຍເຮັດຈັກເທື່ອເນາະ ແຕ່ເກີດມາກໍໄປ ແມ່ນ ບາງຫັ້ນມີແຕ່ລັກໄປຫັ້ນນະ. ແຕ່ຄາວແຕ່ກີ້ເນາະ. ໂດຍ ລັກໄປຕະຫຼອດ ເພື່ອນ້ອຍເດ້. ຮັກສາໄວ້ມັນດີເດີອັນນີ້. ໂດຍ. ບໍ່ໄດ້ເສຍເງິນຫຍັງເພີ່ມເຕີມຕິ? ບໍ່. ເທົ່າ 3000 ຫັ້ນນະ. ໂດຍ ນັ້ນແຫຼະ. ໄດ້ແລ້ວບັດນີ້ ເຈົ້າໄດ້ມີໃບປົກຫຼັງຮຽບຮ້ອຍບາດນີ້. ເວລາເຮົາໄປທຳ ໄປກະເຮົາມ້ຽນຈົບດີ ຈະໄປມ້ຽນທີ່ໃດ ເຈົ້າບໍ່ມີອັນນີ້ແລ້ວ ໃສ່ກະເປົາໄວ້ ມາຍາກເດ້ບາດນີ້. ມັນບໍ່ມີແລ້ວມັນມາຍາກບາດນີ້ຫັ້ນ. ຍາກແລະເສຍແລ້ວກໍແລ້ວເດ້ນີ້. ຄືວ່າພ້ອມມື້ໃດກໍໄປມື້ນັ້ນເນາະ. ໂດຍ. ດຽວຂ້ອຍຖາມທາງຜູ້ນັ້ນເພິ່ນກ່ອນເດີ ວ່າເພິ່ນວ່າ ອັນ ບໍ່ແມ່ນເວົ້າແມ່ບຸນ ອັນຂໍເວົ້ານຳພວກແບບນ້ຳໃນນະ ຍາກ ຍາກເດ້. ນ້ຳຫຍັງ? ຍາກ ນ້ຳໃຊ້ນີ້ເດ້. ມັນເປັນຫຍັງ? ດຶງຂຶ້ນ ດຶງເທື່ອລະຫ້າ ດຶງຫັ້ນດຶງຂຶ້ນ ແລ້ວກໍເອົາລົງ ແລ້ວກໍມາເປີດຊະ ເປີດໄຟ ເປີດໄຟ ແລ້ວກໍເອົາລົງອີກ ເອົາລົງແລ້ວກໍເປີດເນາະ ເປີດແລ້ວກໍບໍ່ໄດ້ ເທື່ອລະຫ້າ ອັນແບບເອົາຂຶ້ນຫັ້ນນະ ແບບດຶງຂຶ້ນຫັ້ນເດ້. ສາເຫດເປັນນຳຫຍັງອະ? ສາເຫດແບບຖາມເຂົາຫຼາຍຄົນເນາະ ເຂົາວ່າມັນເປັນແບບສາຍຢາງມັນພັບຢູ່ໃນພຸ້ນນະ ຢູ່ລຸ່ມພຸ້ນນະນະ. ຢູ່ຕິດກັບໄດຫັ້ນເດ້ ແນວນັ້ນຕະຫຼອດ. ໂອ້ຍ ເຈົ້າ ແມ່ນໃຜມາເຈາະໃຫ້ເຈົ້າ? ກໍນີ້ເດ້ ຄົນບ້ານທາດນີ້. ບ່າວໂກ້ບໍ່? ໂດຍ. ເຈົ້າຄືບໍ່ໃຫ້ລາວມາເບິ່ງໃຫ້ວ່າ ນ້ຳຂ້ອຍມັນເປັນນຳຫຍັງທີ່ວ່າແບບນີ້ ມັນເປັນນຳທໍ່ ຫຼືມັນເປັນນຳສາຍຢາງ? ບໍ່ ມັນບໍ່ມີທໍ່ດອກ ແບບສາຍຢາງບໍ່ມີດອກ. ນັ້ນແຫຼະ ໃຫ້ຖາມລາວວ່າ ຄັນເຈົ້າເອົາທໍ່ມາໃສ່ນີ້ ມັນຊິເຊົາເປັນບໍ່? ແບບ ເຊົາບໍ່ເປັນຫຍັງ. ໝູ່ຫຼາຍຄົນເພາະວ່າເດ້ ສາວດວງຄືກັນ ກໍເປັນແບບລົງແບບນີ້ແຫຼະ ເອົາທໍ່ມາໃສ່ ແລ້ວກໍຈົກຈວກຂຶ້ນ ບາດນີ້ເປີດເທື່ອໃດກໍໄດ້ເທື່ອນັ້ນຫັ້ນນະ ຈັ່ງຊັ້ນນະ. ທໍ່ກໍບໍ່ເກີນສາມສີ່ທໍ່ ເຮົາຕ້ອງຜູກ ມ້ຽນຜູກແລ້ວບໍ່ ຄືຂ້ອຍເວົ້ານະ. ຜູກແລ້ວ. ມັນເປັນນຳອີ່ຫຍັງເນາະ? ເປັນນຳອັນນີ້ແຫຼະ ເປັນນຳສາຍຢາງນີ້ແຫຼະ. ຄັນຊື້ທໍ່ມາໃສ່ມາລົງແລ້ວກໍແລ້ວ. ຄູ່ຄົນແນວນັ້ນ. ນັ່ງດູຄືກັນ ຊື້ທໍ່ມາໃສ່ແລ້ວກໍແລ້ວ. ຕອນເຂົາເຮັດຄືບໍ່ໃຫ້ເຂົາໃສ່ທໍ່ໃຫ້? ບໍ່ຮູ້ແຫຼະ ກໍບໍ່ຈັກຄືກັນຫັ້ນນະ. ຕອນເພິ່ນໃສ່ທຳອິດ ເພິ່ນກໍໃສ່ສາຍຊີ້ເລີຍບໍ? ໃສ່ຊິ ໃສ່ແບບນີ້ແຫຼະ. ແລະ ແຕ່ຜ່ານມາເນາະ ແຕ່ປີກາຍນັ້ນບໍ່ເປັນຫຍັງ. ບັດຕໍ່ມາປີນີ້ບອກວ່າເປັນແບບນີ້. ເຈົ້າ ແລະ ຄືບໍ່ຖອດຂຶ້ນເບິ່ງວ່າສາຍມັນແຕກມັນຮົ່ວບໍ່ຈັກ? ມັນພັບກ່ອນນີ້. ແລ້ວຂຶ້ນໄວ້ກໍພັບ ພັບແຫຼະ ມັນກໍຄືເກົ່າ. ມັນພັບບ່ອນໃດ? ບ່ອນຢູ່ລຸ່ມພຸ້ນເດ້. ຢູ່ລຸ່ມສຸດບໍ? ໂດຍ. ເອົາຂຶ້ນມາແລ້ວບ່ອນມັນພັບນະ ກຽນອອກ ສົບໃສ່ໃໝ່ເປັນຫຍັງ? ໂອ້ຍ ປານມັນງ່າຍ. ເອົ້າ ຍາກຄືຫຍັງ? ດຶງຂຶ້ນມັນຊິຍາກຫຍັງ? ຍາກຫັ້ນແຫຼະ ເຮົາເຮັດບໍ່ເປັນດອກ ຄັນບໍ່ຫາເຂົາ ຫາເຂົາກໍເອົາສາຍຢາງລົງໄປນຳຊີ້ນະ. ຂ້ອຍກໍບໍ່ຈັກແນວຊິວ່າເດ້ ຂ້ອຍກໍໄດ້ ມີແຕ່ ຕ້ອງແປງຕົວນີ້ຊະກ່ອນຫັ້ນນະ. ແປງກໍແປງແຫຼະ ຂ້ອຍກໍມາຢ້ຽມເບິ່ງວ່າ ເຫັນວ່າລາວແຊັດບອກຂ້ອຍວ່າບັດອອກແລ້ວ ລາວວ່າ ຂ້ອຍກໍມີແຕ່ຊິຖາມເບິ່ງທາງເພິ່ນຫັ້ນແຫຼະ ວ່າເພິ່ນນັ້ນ ເພິ່ນຊິວ່າຈັ່ງໃດຫັ້ນນະ ວ່າເພິ່ນໃຫ້ລົງເລີຍບໍ່ ຫຼືວ່າຈັ່ງໃດຫັ້ນນະ. ມື້ໃດກໍໄດ້ ແມ່ບຸນ ມື້ຮືກໍໄດ້ ສົມມຸດນະ ຕ້ອງໜຶ້ງນ້ຳຊະກ່ອນ. ຕ້ອງເຮັດຕົວນີ້ຊະກ່ອນຈັ່ງໄປໄດ້. ຕ້ອງໄປຊື້ທໍ່. ລາວນີ້ໄປເຮັດບໍ່ເປັນບໍ? ບໍ່ ບໍ່ເປັນ ບໍ່ມີໃຜເປັນດອກ ຄັນບອກເຂົາຢ່າງດຽວຫັ້ນນະ. ບໍ່ມີ. ຕ້ອງເວລາເພິ່ນເຮັດເຮົາກໍຕ້ອງເບິ່ງ ບັດບໍ່ມີຊ່າງ ເຮົາບໍ່ມີເງິນ ເຮົາກໍຕ້ອງແກ້ໄຂຕົວເອງ. ບໍ່ໄດ້ດອກ ບໍ່ມີໃຜໄດ້. ເຮືອນນາງຈິກນີ້ 400,000 ປາຍແລ້ວ ວ່າຫັ້ນ ກໍຫາເຂົາຫັ້ນແຫຼະເດ້. ລາວມາກຸງເທບແລ້ວກໍໃຊ້ບໍ່ໄດ້ ນ້ຳກໍໄດ້. ລາວບໍ່ໄດ້ເປີດເດ້ ບໍ່ມີຜູ້ຢູ່ ຄືເຈົ້າມັນເປີດເນາະ. ແຕ່ວ່າມີຜູ້ທຳຄວາມສະອາດຢູ່ຫັ້ນນະ ສ່ຽວລາວແລ້ວມາເບິ່ງຫັ້ນ. ລູກລາວເດ້ຊະ? ລູກລາວກໍໄປຢູ່ຫຼັກ 11 ໝົດ. ໝົດທັງສອງ. ປິດໄວ້ ປິດໄວ້. ບໍ່ມີໃຜຢູ່. ລາວມາແລ້ວ ມາແລ້ວກັບໄປອີກ. ລາວມາສາມມື້. ມານອນຢູ່ ແລ້ວໄປເລີຍເດ້. ລູກລາວກໍຢູ່ຫຼັກ 11 ໝົດ ໄປແຕ່ລາວຜູ້ດຽວຫັ້ນແຫຼະ. ຄັນສົມມຸດວ່າໄປນີ້ ເຈົ້າກໍເຄີຍໄປຢູ່ບໍ່? ໄປຜູ້ດຽວ ເຄີຍໄປຢູ່ບໍ່? ເຄີຍໄປຢູ່. ໄປຜູ້ດຽວຫັ້ນແຫຼະ. ເຄີຍໄປຢູ່ແຕ່ກີ້ກໍຕິ? ເຄີຍໄປຜູ້ດຽວ ແຕ່ວ່າ ໄປລັອກກ່ອນ ໝາມັນຊິເຂົ້າມາຫຼາຍໂຕ ໄປລູກໄປ. ຄັນຮູ້ຈັກບ່ອນໄປບ່ອນມາເນາະ ບ່ອນລົງຊັ້ນຊີ້ ແລ້ວກໍມີເບີຫຍັງຫັ້ນ ນີ້ແຫຼະ ຈຸດນັ້ນຈຸດນີ້ນີ້ບໍ່ເປັນຫຍັງ ຊິຢ້ານຫຍັງຫັ້ນນະ. ບໍ່ຢ້ານ ໄປຜູ້ດຽວກໍໄປໄດ້ຢູ່ກຸງເທບນັ້ນ. ຄືນີ້ເຮົາມີບັດແລ້ວເນາະ. ໂດຍ ຫວ່າງຫັ້ນແຮງເຕັກ ລັກລີ້ນີ້ ຕຳຫຼວດຫັ້ນເດ້. ຄັນວ່າຮອດມື້ໄປ ດຽວຂ້ອຍຖາມເພິ່ນກ່ອນວ່າເພິ່ນ ເຫັນເພິ່ນແຊັດມາໃສ່ຂ້ອຍຢູ່ ເພິ່ນວ່າພ້ອມມື້ໃດກໍບອກ ເພິ່ນວ່າ. ໂດຍ. ເພິ່ນວ່າແນວນີ້ ຄັນຊິເຈົ້າພ້ອມມື້ໃດແລ້ວເພິ່ນໃຫ້ບອກ. ນີ້ເດ້ ຕົວລັອກທັງລຸ່ມນີ້ເດ້ຫຳ. ເອົາລັອກ. ນີ້ໆ ເຮືອນຕົວເອງບໍ່ຮູ້ແລ້ວບາດນີ້. ແລ້ວກໍຢູ່ແລ້ວລູກ ໄດ້ແລ້ວບາດນີ້. ເພິ່ນວ່າຄັນພ້ອມມື້ໃດແລ້ວໃຫ້ບອກເດີ ເພິ່ນ ສຳລັບເງິນໄດ້ແມ່ບຸນ ເງິນບໍ່ໄດ້ມີເດ້ ເງິນຫັ້ນໄດ໋ ແບບໄປກ່ຽວເຂົ້າມື້ໃດກໍ ໄປດຳນາມື້ໃດກໍໝົດມື້ນັ້ນ. ຄັນເຈົ້າຕັ້ງໃຈເຮັດວຽກ ບໍ່ເປັນ. ຂໍແຕ່ວ່າເຈົ້າຕັ້ງໃຈເຮັດວຽກ ຕັ້ງໃຈບໍ່ໄປເຮັດໃຫ້ເພິ່ນນະ ເພິ່ນຊິຈ້າງໃຫ້ເຈົ້າເລື່ອງລົດນະ ເຈົ້າບໍ່ມີເງິນກໍໄດ້ ເພິ່ນຈ້າງປຶບໃຫ້ເຈົ້າ ແລ້ວເຈົ້າໄປຕັ້ງໃຈຢູ່ນຳເພິ່ນ ເຮັດວຽກເຮັດງານ ໄດ້ເງິນແລ້ວເຈົ້າຈັ່ງສົ່ງມາໃຫ້ລູກໃຫ້ເຕົ້າເຈົ້າ. ໂດຍ. ຄັນເພິ່ນຊິສົ່ງມາໃຫ້ເຈົ້າໃຊ້ເນາະ ເວົ້າຕົງໆວ່າຊິສົ່ງມາໃຫ້ໃຊ້ ບັດໃຊ້ຊື່ໆ ອັນນີ້ແຄ່ນີ້ ໄປເຮັດວຽກເຂົາແຂກຊ່ອຍເພິ່ນເດ້ ເພິ່ນໃຫ້ເງິນເຮົາໃຊ້ ບັດນີ້ເຮັດເອົາແຮງແລກເອົາເງິນ ບາດນີ້ໄດ້ລ້າໆກໍໄດ້ຫຼາຍແລ້ວບາດນີ້. ບໍ່ເປັນຫຍັງ. ອັນນີ້ເວົ້າຕົງໆ ອັນນີ້ ເວົ້າຕົງໆ ແບບວ່າແມ່ອຸດສານີ້ກໍໄປກໍບໍ່ວ່າຊິຢູ່ຊື່ໆຫັ້ນນະ. ນັ້ນແຫຼະ ເພິ່ນເຫັນ ເພິ່ນເຫັນເຈົ້າດຸ ເພິ່ນຈຶ່ງຈະເຮັດບັດໃຫ້ເຈົ້າຫັ້ນ. ໂດຍ. ແມ່ນແລ້ວວ່າ ເພິ່ນໃສ່ອັນໃດກໍເຮັດອັນນັ້ນຫັ້ນນະ. ບໍ່ຮູ້ ເຮົາໄປໃໝ່ເນາະ ເຈົ້າບໍ່ຈັກ ເຮົາກໍຖາມເພິ່ນວ່າ ລູກເອີຍ ບອກແມ່ເດີ ແມ່ຍັງບໍ່ຮູ້ວຽກບໍ່ຮູ້ງານ ມັນບໍ່ແມ່ນເຮືອນເຮົາ ເຮົາຕ້ອງຖາມເພິ່ນ ເພາະວ່າເຮົາເຮັດອັນໃດໄປກ່ອນ ຢ່າມັນຜິດເດ້ ເຮົາຊິໄປສັກຕົ້ນນັ້ນອອກ ຕົວນີ້ອອກ. ແນວມັນແຫຼະ ເພິ່ນບໍ່ບອກແລ້ວເຮົາຊິຮູ້ແລ້ວບັດນີ້ວ່າເຮັດອີ່ຫຍັງແດ່ນະ ມື້ຕໍ່ມື້ຫັ້ນນະ. ໄປກະດຸໝັ່ນຕັ້ງມຸກຕັ້ງໃຈຫັ້ນແຫຼະ ໃຫ້ລູກເຕົ້າຖ້າກິນຢູ່ ໄດ້ເງິນໄດ້ຄຳກະ ວ່າຊິວ່າບໍ່ເຮັດຫຍັງ ເຫັນວ່າກັນນະ ຊິໄປເຮັດຫຍັງຫັ້ນນະ. ຂ້ອຍ ຄອບເພິ່ນເຫັນວ່າ ເຈົ້າເປັນຄືຊິດຸລາວວ່ານະ ອັນນີ້ເພິ່ນກໍເລີຍຢາກໃຫ້ໄປ ກໍແນມຈະເຮັດໃຫ້ເພິ່ນຜິດຫວັງໃນໂຕເຮົາ ສົມກັບທີ່ວ່າເພິ່ນຢາກໄດ້ເຮົາໄປຢູ່ເຮືອນຢູ່ຊານນຳເພິ່ນ. ໂດຍ. ເຮືອນເພິ່ນກໍບໍ່ໄດ້ຫຼັງໃຫຍ່ຫຼັງເຕ ເພິ່ນເວົ້ານະ ປົກກະຕິເພິ່ນກໍບໍ່ເຄີຍເອົາໃຜໄປຢູ່ ທີ່ເພິ່ນເອົາໄປນີ້ຄືເພິ່ນອີ່ຕົນເຈົ້າ. ວ່າໃຫຍ່ກໍບໍ່ເປັນຫຍັງ ຮັບໄດ້ ສີ່ຊັ້ນກໍຍັງຮັບໄດ້ແລ້ວ. ບໍ່ ກໍແມ່ນ ແຕ່ເພິ່ນເວົ້າວ່າເຮືອນເພິ່ນນະຫຼັງບໍ່ໄດ້ໃຫຍ່. ໂດຍ. ທີ່ຢາກເອົາເຈົ້າໄປຄືອີ່ຕົນເຈົ້າ. ໂດຍ. ເຫັນເຈົ້າບໍ່ມີກິນບໍ່ມີຢູ່ ບໍ່ແມ່ນວ່າຢາກເອົາເຈົ້າໄປເປັນອັນຫຍັງ ຄືເພິ່ນເວົ້າຄົນໃຊ້ຄົນສອຍບໍ່ ເພິ່ນເວົ້າວ່າເອົາໄປຄືຫຍັງນີ້ ເຈົ້າເຮັດຄືເຈົ້າຢູ່ເຮືອນເຈົ້າ ແບບເຮັດສະບາຍນະ. ໂດຍ ຕື່ນມາເຮົາກໍພັດເຮືອນພັດຊານ ທຳຄວາມສະອາດ ບໍ່ມີຜ້າມີແພກໍຊັກ ເພິ່ນກໍບໍ່ໄດ້ຊັກຄືເຮົາດອກ ເພິ່ນມີແນວເຄື່ອງບົດໃຫ້. ບໍ່ ໂຕຊັກກໍຕ່າງຫາກເນາະ. ເພິ່ນມີແຕ່ຕາກເຮົານັ້ນ. ຜ້າຂອກ ຜ້າຂາວ ເສື້ອຂາວຫຍັງຫັ້ນນະ ຈັ່ງຊັ້ນນະ ກໍຕ້ອງແຍກຢູ່ແລ້ວ. ໃຊ່ດອກ ລາວວ່ານີ້ແຫຼະ ລາວຈັ່ງວ່າ ເອົາແມ່ອຸດສາໄປເບິ່ງ ເຮັດງານເຮັດການ ໄປຢ້ານແຕ່ໄດ້ບໍ່ ອັນ 3-4 ມື້ ເອີຍ ຄິດຮອດຈຳໝ່ຳຈິມມິມເດ້ວ່າ. ຢູ່ໂລດ. ເລື່ອງເງິນຄຳ ຄ່າລົດຄ່າລາງນະບໍ່ຕ້ອງຫ່ວງ ເພິ່ນຊິຈ້າງໃຫ້. ໂດຍ ດຽວຮອດມື້ໄປແລ້ວເພິ່ນຊິຝາກມາ. ໂດຍ ເພິ່ນບໍ່ໄດ້ວ່າໃຫ້ເຈົ້າເອົາເງິນດຳນາໄປຈ້າງລົດໄປດອກ. ອັນນັ້ນຍັງວ່າເຂົາກໍເວົ້າ ເຈົ້າບໍ່ຕ້ອງຄິດ. ບັດເວລາວ່າ ຊິໄປເດີ ບັດນີ້ແມ່ອຸດສາ ນີ້ ບັດເພິ່ນກໍຍັງເຮັດໃຫ້ນີ້. ໂດຍ ຈ້າງເງິນເພິ່ນກໍຈ້າງໃຫ້ ອີກຢ່າງມັນກໍບໍ່ໄດ້ໄກ. ນີ້ເດ້ ໜໍ່ໄມ້ໜໍ່ຕອກ ບໍ່ໄດ້ຫົດບໍ່? ຫົດຢູ່ ແຕ່ວ່າບໍ່ໄດ້ຫົດສອງມື້ນີ້ເດ້. ເນາະ ອຸ້ຍ ຫົດນຳກໍອອກພີ້. ປູກມື້ໃດນີ້? ອັນນີ້ຫັ້ນ ເຮົາກໍປູກມື້ເຊົ້ານີ້. ວັນສິນເນາະ. ໂດຍ. ປູກໄກ ທີ່ຖ້າປູກໃກ້ ຢ້ານມັນໄປປົ່ງທາງເພິ່ນ. ແມ່ນ ດິນເພິ່ນ ເພິ່ນກໍເວລາຊິ ແຕ່ຊິງາມເດ້ນີ້ ແມ່ອຸດສາເອີຍນີ້. ງາມແຫຼະ. ງາມ ບໍ່ໄດ້ເວົ້າເດ້ນີ້. ມື້ໜ້າກໍເອົາມາປູກອີກ ແນວນີ້ອີກນີ້. ໂອ້ຍ ພໍແລ້ວນີ້ ສອງຕົ້ນ ປານໃດວ່າມັນແຕກ. ຄືນີ້ ໂຕນັ້ນເນາະ ຍັງວ່າຫຼາຍ. ແມ່ນ ມັນນັ້ນແຫຼະນີ້. ອັນນີ້ຫັ້ນກ້ວຍນ້ຳ ອັນນັ້ນຫັ້ນກ້ວຍທະນີ. ກ້ວຍທະນີ. ອັນນີ້ຫັ້ນກ້ວຍເງົາຂຽວໆ ອັນນີ້ ທີ່ວ່າໝາກໃຫຍ່ໆ ຍາວໆ ອັນນີ້. ໃຜແນ່ ເວລາມັນເປັນກັບປີໜ້າ ປີຮືກໍໄດ້ກິນແລ້ວເດ້. ປີໜ້າກໍໄດ້ກິນແລ້ວນະ. ອ້າວ ຈັ່ງໃດກໍ ໄດ້ກິນແລ້ວເດ້. ໄດ້ໄປກັບມິດອອນຊອນໃນທາງເຮືອນມື້ນີ້. ໂດຍ ບໍ່ໄດ້ໃຈຕົກບໍ່ແມ່ອຸດສາ? ບໍ່ ບໍ່ໄດ້ເປັນຫຍັງດອກ. ຄວາມເຄີຍໄປຢູ່ເດ້ ບໍ່ເປັນຫຍັງ. ຄິດວ່າໃຊ້ເງິນເທົ່ານັ້ນ ພໍ ຄິດຕັ້ງໃຈຫາເງິນຫາຄຳເນາະ. ໂດຍ ໄປຫາ ບໍ່ໄດ້ຫຍັບມາພີ້ ຮົ່ມມັນແດດ. ບໍ່ເປັນຫຍັງດອກ ເປັນຫຍັງ ເຄີຍໄປຢູ່ເລື້ອຍ. ໄປເນາະ ໃຄກວ່າຢູ່ເຮືອນແລ້ວເພິ່ນ. ໂດຍ ອີ່ຕົນ ກັບເຮັດແບບດຳໆ ນີ້ກໍເມື່ອຍແລ້ວ ແຕ່ລູກນ້ອຍໆ ພຸ້ນ ເຕົ້າຕິດເຕົ້າຕໍ່ ເຕົ້າຕິດເຕົ້າ. ຄັນຢາກເຜົາກໍໄປເຮືອນເພິ່ນກໍເຜົາໄດ້ເພິ່ນບອກ. ບໍ່ ບໍ່ໄດ້ເຮັດແຫຼະ ເອົາຊິປູກຜັກອີ່ຫຍັງຫັ້ນນະ ຊັ້ນນະ. ປູກຜັກແນວໃດມັນກິນເປັນຫັ້ນແຫຼະ. ໂດຍ ຜັກຊີລາວອີ່ຫຍັງຫັ້ນນະ ຈັ່ງມັກຜັກຫອມ ຜັກບົວຫຍັງນະ. ຜັກກາດ ເຮົາຢູ່ໄປໃຫ້ມັນສີລຶ້ງໆ ແລ້ວກະ ໂດຍ ຈັ່ງປູກ ຖາມເພິ່ນວ່າເປັນຈັ່ງໃດ ເປັນ ຈັ່ງບໍ່ໄດ້ຊື້ເນາະ. ເປັນຕາຢູ່ໄດ້ບໍ່ ເຮົາເບິ່ງໄປກ່ອນ ເຮົາເວົ້າໄປກ່ອນມັນບໍ່ໄດ້. ໂດຍ. ເຖິງເພິ່ນກໍບອກວ່າ ຄັນຢູ່ບໍ່ໄດ້ ຄິດຮອດລູກ ຄິດຮອດເຕົ້າ ຢາກມາກໍໃຫ້ບອກເພິ່ນ. ໂດຍ. ເພິ່ນບອກ. ບໍ່ເປັນຫຍັງ ແມ່ບຸນຢູ່ໄດ້. ເຄີຍໄປ. ເຈົ້ານະພ້ອມຕະຫຼອດເນາະ ມື້ໃດກະ ບໍ່ເປັນຫຍັງ ໄປໄດ້. ເປັນຫຍັງ ຢູ່ພີ້ກະບໍ່ຢູ່ແຫຼະ ເຮືອນເຮັດໄດ້. ກະມາກະເຮືອນຄືເກົ່າຫັ້ນແຫຼະ. ເຮືອນຄືເກົ່າແລ້ວ ມັນຊິໄປໃສ? 3 ເດືອນກະ ຄັນວ່າມັນຕ່າງກໍຊິຕ່າງ ຄັນບໍ່ມີຄົນຢູ່ມັນກໍຮົກ. ອັນນີ້ເພາະວ່າມີຜູ້ຢູ່ ກໍເຫຼື້ອມຕະຫຼອດ ມີແຕ່ລາວໝົດຫັ້ນເດ້ ແຕ່ລະມື້. ປັດກວາດຖູ ຫັ້ນນະ. ອີ່ຫຍັງ ໜຶ້ງເຂົ້າໜຶ້ງນ້ຳກໍໄດ້ ບັດໄປກະ ລາວກໍຮັກສາແຫຼະ ລາວກໍເຄີຍຢູ່ຄືກັນ. ນີ້ແຫຼະ ນີ້ສຳຄັນ ນີ້ແຫຼະ ເດີ່ນເດ ນີ້ແຫຼະເນາະ. ໂດຍ. ມາສັບທາງໃຫ້ມັນແປນ. ບໍ່ເປັນຫຍັງ ເລາະກໍຫ້າມຂຶ້ນເຮືອນແຫຼະ ເພາະວ່າແມ່ອຸດສາບໍ່ຢູ່ເດ້ ມັນກໍເຂົ້າຂີ້ໝ້ຽງແລ້ວ ຝົນຕົກເດ້ແມ່ບຸນເອີຍ. ຫ້າມຂຶ້ນໃສນະ ມັນບໍ່ຮົກບໍ່? ບໍ່ເປັນຫຍັງ ຮົກກໍຊ່າງມັນ. ຫ້າມຂຶ້ນນີ້ບໍ່? ບໍ່ ເຮືອນໃຫຍ່ຫັ້ນແຫຼະ. ລົດກໍຂຶ້ນເຮືອນໃຫຍ່ຫັ້ນແຫຼະ. ບໍ່ໄດ້ແຫຼະ. ລົດຈັກກໍເອົາຂຶ້ນໄວ້ເຮືອນໃຫຍ່ເນາະ. ໂດຍ. ເລາະ. ໂອ້ ອັນນີ້ເປັນລົດລາວເອງໂຕນີ້. ໂດຍ ນີ້ລົດລາວເອງ. ລົດເຈົ້ານະ ເຈົ້າຊິເອົາຂຶ້ນໄວ້ເທິງເຮືອນໃຫຍ່. ໂດຍ. ບົກໄວ້ ແລ້ວກໍ ຂີ່ເປັນບໍ່ຄົນນີ້ ຂີ່ເປັນບໍ່? ເປັນ. ເປັນ ເປັນແລ້ວເຂົາກໍໄປຫາຊິງແລ້ວຫວາ? ຢ່າໄປຂີ່ໂລໂລເລີ ເຂົາໄປຫາຫຼິ້ນ ບໍ່ເຮັດ ແມ່ບໍ່ຢູ່ເດີ ເຖົ້າເດີ ບໍ່ປ່ອຍໃຫ້ດອກ. ແມ່ບໍ່ຢູ່ ກໍໄປຫາຫຼິ້ນແຫຼະ ຈັກແຖວໃດແຖວຢາແຫຼະ ມີນ້ຳມັນລົດແລ້ວກໍໄດ້. ໄປ ເປັນໝົດ ລູກນັ້ນຂີ່ລົດ. ເຂົາຍັງນ້ອຍ ຢາ ເຮົາປ່ອຍມືບໍ່ໄດ້ດອກ ເສຍດາຍ ເຮັດແນວໃດ ຊ່ຳວ່າລົດເພິ່ນ ແມ່ເພິ່ນກໍລົດມູນລົດມັງເນາະ ບໍ່ເຄີຍໄດ້ເດ້ ກໍທະເນາະຖະໜອມໄວ້ ບັດມາແລ້ວກໍຂີ່ໄປຫັ້ນໄປນີ້ຫັ້ນນະ. ມູນມັງສັງຂະຍາ. ໂດຍ ກໍສະບາຍເລີຍເດ້ບາດນີ້. ຄັນບໍ່ມີໂຕນີ້ກໍໄປຫາເງິນກໍຕ້ອງຊື້ລົດອີກ. ແມ່ນແລ້ວ. ໂດຍ ຮັກສາໄວ້ ຮັກສາໄວ້. ໃຄກວ່າຊິໄປຂາຍມູນມັງເພິ່ນຊື້ໃຫ້. ໂດຍ. ເພິ່ນຊື້ໃຫ້ແລ້ວຂາຍບໍ່ໄດ້ເດ້ ບໍ່ມີຜູ້ຊື້ໃຫ້ເຮົາອີກໄດ໋. ເພິ່ນກໍເອົານ້ຳພັກນ້ຳແຮງເພິ່ນມາໃຫ້ເຮົາ ເພື່ອຊິໄດ້ເນາະ. ເພິ່ນກໍລຳບາກເຕີບ ເຮັດລາເຮັດການຫັ້ນນະ. ແມ່ເພິ່ນກໍໄດ້ຄິດຄຳນີ້ແຫຼະ. ເພິ່ນຊ່ອຍຊູເຮົາມາ ໂດຍ ຈົນມືນຕາອ້າປາກໄດ້ແລ້ວ ບັດນີ້ເຮົາຫາເອົາເງິນຄຳກຳແກ້ວ ບັດນີ້ໄປຫາ ໂດຍ ວ່າເປັນຈັ່ງໃດ ເພື່ອຊິໄດ້ເງິນມາແຕ່ລະບາດແຕ່ລະກີບ ເພິ່ນມາຊ່ວຍເຮົານີ້ ເງິນຄຳກໍຫາຍາ ຍາກຫັ້ນແຫຼະ ບໍ່ວ່າທາງໃດ. ບາງຄົນກໍຍັງເພິ່ນເຮັດໃຫ້ແລ້ວກໍຍັງລືມເພິ່ນກໍມີ ຜູ້ລາງຄົນກໍໄດ້ ຫຼາຍຄົນໄດ໋. ນີ້ແຫຼະເຈົ້າ ຄັນເຮັດດີຕະຫຼອດໄປກໍມີຜູ້ອັນຮັກຜູ້ແພງເຮົາ ແມ່ອຸສາເອີຍ. ຄັນເຮົາເຮັດໂຕບໍ່ດີກໍໃຜຊິຢາກເບິ່ງຢາກແຍງເຮົາ. ປົກມ້ຽນ ປົກມ້ຽນມັນແຫ້ງ. ເຮົາເຮັດບໍ່ດີແລ້ວໃຜບໍ່ຢາກເບິ່ງເຮົາໃດ໋. ຄືຊິໄດ້ ຄັນເຫັນເຈົ້າຂີ້ຄ້ານ ລາວບໍ່ຢາກໄດ້ເຈົ້າຊ້ຳ ລາວເຫັນເຈົ້າດຸແລ້ວ ລາວຈຶ່ງຢາກເອົາໄປ. ແຕ່ຂ້ອຍກະບໍ່ຮູ້ດອກ ເພາະວ່າຂ້ອຍກະບໍ່ໄດ້ຢູ່ນຳເຈົ້າຕະຫຼອດນະ. ຂ້ອຍບໍ່ຮູ້ດອກວ່າເຈົ້າດຸຫຼືຂີ້ຄ້ານ ຂ້ອຍກະດົນໆມາເຫັນເຈົ້າເທື່ອໜຶ່ງເນາະ. ແຕ່ວ່າຄົນອື່ນກະຄືວ່າຫຼາຍຄົນຢູ່ເນາະ ກະເຫັນທົ່ວປະເທດຫັ້ນແຫຼະ ກໍບໍ່ໄດ້ຄ່ອຍໄດ້ຢູ່ນະ ຢູ່ບໍ່ໄດ້ດອກ. ນັ້ນແຫຼະ ເຈົ້າກໍຄິດເອົາແຫຼະ ເຈົ້າວ່າຄົນຈັກຄົນທີ່ເພິ່ນໄປຊ່ວຍເຫຼືອມານີ້ ແຖວນີ້ກໍເຈົ້າວ່າຈັກຄົນ ເພິ່ນກໍຍັງມາເລືອກເອົາເຈົ້າຫັ້ນນະ. ຄັນວ່າໄປກໍຕັ້ງມົກຕັ້ງໃຈ ສົມກັບທີ່ວ່າເພິ່ນຢາກເບິ່ງຢາກແຍງເຮົາ. ໂດຍ. ຕັ້ງມົກຕັ້ງໃຈ ໄປລາມາຂໍ ໄປລາມາໄຫວ້ ເພິ່ນກໍຍັງວ່າ ຄືເຮົານີ້ແຫຼະ ສົມມຸດໄປນຳເພິ່ນແລ້ວໂລດ ໂອ້ຍ ຢູ່ບໍ່ໄດ້ ປັບ ບໍ່ ໃຜບໍ່ຮູ້ ອ້າວ ບາດນີ້ຊິສືບຫາທາງໃດ ບາດນີ້ຢູ່ກໍຢູ່ຜູ້ດຽວ ບາດນີ້ ແບບນັ້ນກໍເປັນໄປບໍ່ໄດ້ເນາະ. ນັ້ນແຫຼະ ເຖິງຊິລຳບາກກໍຢູ່ໄດ້. ເຮົາບອກເມຍ ເຮົາເຄີຍອົດຢູ່ແລ້ວ. ຄັນສົມມຸດຄິດຮອດລູກ ໂອ້ຍ ລູກເອີຍ ແມ່ຄິດຮອດລູກເດ້ເນາະ ເງິນເດືອນເງິນລາວອອກ ແມ່ຢາກຝາກເງິນເມືອໃຫ້ລູກ ຝາກໃຫ້ໄດ້ບໍ່? ໂດຍ. ເຈົ້າກໍຕິດຕໍ່ເອົາບັນຊີຊີ້ນະ. ນີ້ເດ້ ຊິເອົາບັນຊີນີ້ ນີ້ແຫຼະ. ນັ້ນແຫຼະ ຕິດຕໍ່ເອົາບັນຊີ ແລ້ວກໍຝາກມາໃຫ້ລູກ ເດືອນໜຶ່ງ ພັນໜຶ່ງ 2000 ບໍ່ ແຕ່ວ່າຄັນຝາກມາຫຼາຍກໍເຈົ້າຊິບໍ່ມີເງິນເກັບ ເຈົ້າຕ້ອງເກັບ. ໄປຫາເງິນນີ້ເພື່ອຫຍັງເອົາ? ເພື່ອຊີວິດນີ້ແຫຼະ ເພື່ອເກັບອອມລອມລິບນຳ ເພື່ອອະນາຄົດຂ້າງໜ້າ ບັດເຮົາເຈັບເປັນເອັນອຸ່ນ ບັດບໍ່ມີຜູ້ເບິ່ງຜູ້ແຍງເຮົາ. ໂດຍ ບັດເວລາເຖົ້າແລ້ວແກ່. ແມ່ນ ລູກນີ້ ອະນາຄົດທາງໜ້າ ບາດມັນໄປເອົາເມຍນີ້ ມັນຟັງຄວາມເມຍຜູ້ໃດ ບັດໝູ່ນີ້ ໝໍນີ້ ມັນບໍ່ໄດ້ຟັງຄວາມເດ້ ແມ່ມັນນີ້ມາຢືນພີ້ເປັນຫຍັງຫັ້ນນະ ພີ້ມາພີ້. ມີແຕ່ຜູ້ຊາຍ. ນັ້ນແຫຼະ ບໍ່ວ່າລູກເພິ່ນລູກໂຕ ໂດຍ ມີໄວ້ກໍເກັບແດ່ ໃຫ້ລູກໃຫ້ເຕົ້າແດ່. ບັດນັບມື້ເຖົ້າເນາະ. ແມ່ນ ເຮົານັບມື້ເຖົ້າໄດ໋ ບັດຍາມເຮົາລົ້ມໝອນນອນເສື່ອພຸ້ນ ຊິບໍ່ມີຜູ້ເບິ່ງເຮົາ. ໂດຍ. ບໍ່ແມ່ນວ່າ ໂອ້ ຄິດຄຳນີ້ແຫຼະ ແມ່ບຸນຈັ່ງຊິໄປຫັ້ນນະ. ຄິດທີ່ສຸດເລີຍ. ບັດຍາມໄດ້ເງິນມາເນາະ ເຮົາກະໃຫ້ລູກແດ່ ເຮົາເກັບແດ່ ໃນເລື່ອງເງິນຄຳ. ໂດຍ. ແມ່ນແຕ່ວ່າເຮົາເວົ້າ. ແມ່ນ ແມ່ນແລ້ວ. ບໍ່ແມ່ນ ໂອ້ຍ ແມ່ອຸດສາຄິດກໍຄິດຊຸມື້ ຄິດແບບນີ້ແຫຼະ ຝາກມາແລ້ວ ເຂົາເກັບໄວ້ໃຫ້ໃຄຢູ່. ເກັບເປັນຢູ່ບໍ່? ແມ່ນຫຍັງໝໍນີ້ ໝໍ້ມີ້ ຈິມມີ້ ຈິມມີ້ ເກັບເປັນບໍ່ເງິນນະ? ເປັນ. ເກັບແບບໃດ? ມີແຕ່ເອົາໄປຫຼິ້ນ. ເກັບໃສ່ທ້ອງບໍ່? ແລ້ວບໍ່ໄດ້ເກັບໃສ່ທ້ອງ ແລ້ວກໍພຸ້ນ ໄປບ່ອນໃດມັນສຽງດັງ ຄິດແລ້ວແມ່ຫາເງິນຫາຄຳຍາກເນາະ. ໂອ້ຍ ຍາກແລ້ວເງິນ ແຕ່ໄປກ່ຽວດຳນາ. ເອົ້າ ຈັ່ງໃດກະດຽວຟັງເບິ່ງ ດຽວຂ້ອຍລົມກັບເພິ່ນກ່ອນວ່າເພິ່ນຊິໄປມື້ໃດ ເຫັນເພິ່ນ ມື້ອື່ນໄປດຳນາເດ້ ມື້ອື່ນຫັ້ນໄດ໋. ມື້ອື່ນນະບໍ່? ໂດຍ ມື້ອື່ນກໍໄປດຳນາຊັ້ນນະ. ໂທໄດ້ຢູ່ບໍ່ໂທລະສັບ? ຄືເຫັນຍົກແຕ່ນິ້ວໂປ້ງໄປ ເປັນຫຍັງບໍ່ໂທ? ຫຼິ້ນເກມ ຫຼິ້ນເກມແລ້ວມັນແບບວ່າຮັບບໍ່ໄດ້ກໍມີ ແບບໂທລະສັບມັນເລີແລ້ວ ມັນເປັນບ້າແລ້ວໂທລະສັບ. ບໍ່ ເຫັນຍົກໂປ້ໄປຫັ້ນນະ ມັນ ແມ່ນຫວາ ທ້າວ ມັນບໍ່ໄດ້ດອກ ສະຫຼຸບແລ້ວ. ໃຫ້ເຈົ້າສົ່ງຄລິບສຽງຫາເດີ ບໍ່ ຂ້ອຍສົ່ງມາແລ້ວຟັງໄດ້ຢູ່ບໍ່ນະ? ໄປກ່ຽວ ໄປດຳນາຊະກ່ອນຈັກສອງມື້ເນາະ ມື້ທີສາມ ມື້ທີສາມຫວາ ພໍໄດ້ຊື້ນະ. ໂດຍ ພໍໄດ້ຊື້. ໄກບໍ່ ບ່ອນໄປດຳນານະ ໄກບໍ່? ໄກຫັ້ນແຫຼະ ພຸ້ນ ແຖວພຸ້ນ ອັນນີ້ກໍແຖວໜອງເຕົ່າພຸ້ນ ໄປມື້ອື່ນນະ. ໜອງເຕົ່າພຸ້ນແຫຼະ. ຄັນມີນ້ຳກໍຊິມາເອົາຢູ່ດອກ ບໍ່ມີນ້ຳ. ນັ້ນແຫຼະ ໝູ່ວ່າ ອັນນັ້ນເດີ ສາວຫຼ້າວ່າ ບອກອັນແມ່ບຸນນີ້ເດີວ່າ. ສາວຫຼ້າຈ່ອຍບໍ່ ຄືຫຼ້າອ້ວນ? ຫຼ້າອັນນີ້ແຫຼະຫວາ? ແມ່ນແລ້ວ ແລະບ້ານນີ້ກໍຈະໄປປະມານຫ້າ ຫົກ ເຈັດຄົນພຸ້ນແຫຼະ. ຜູ້ນັ້ນກໍບອກແດ່ເດີ ຜູ້ນັ້ນກໍຖາມແດ່ ຖາມແດ່. ຍັງບໍ່ມີນ້ຳນີ້ ດູດດຳມືລະບິ້ງ. ອັນນີ້ ເອົາໄປກໍພໍດີ ມັນຈ້າງບໍ່ໄດ້ ໂດຍ ມັນຕ້ອງນ້ຳຫຼາຍ ມີນ້ຳຫຼວງ ມັນສຳບາຍ. ມື້ນີ້ບັດເນາະ ດຳ ຄືມື້ວານນີ້ກໍດຳສອງໄຮ່ ອັນ ຄັນໄປແລ້ວເມືອນອນພຸ້ນໄຄຢູ່ ຈັກຄືນໜຶ່ງຍັງໄຄເດ້ ຂີ້ຄ້ານທ່ຽວມາສົ່ງ. ນອນກໍນອນ ບໍ່ເປັນຫຍັງ ນອນກໍນອນ. ຄັນມີໝ່ອງນອນ ຫຼາຍຄົນຫັ້ນນະ ນອນນາແລ້ວກໍແລ້ວ ນອນຢູ່ນາເຈົ້າ. ຄັນເຈົ້າບໍ່ທັນໄດ້ໄປກ່ອນເນາະ. ຄັນບໍ່ທັນໄດ້ໄປກ່ອນ ວ່າຄັນໄປ ຄັນໄດ້ໄປແລ້ວກໍໄປເນາະ. ຄັນວ່າມີນ້ຳມີໃນ ຂ້ອຍກໍຊິມາຫາເອົາຢູ່ ຄັນມີນ້ຳຫັ້ນນະ. ໂດຍ ແບບນີ້ເນາະ ໄປດຳສອງມື້ນີ້ ກໍມື້ທີສາມກໍໄປກໍໄດ້. ບໍ່ເປັນ ມັນບໍ່ມີນ້ຳ. ມັນຍາກນຳນ້ຳເນາະ. ຍາກນຳນ້ຳໜ້ອຍ ແມ່ອຸດສາ ຄືວ່າຍັງ ດຳມື້ລະບິ້ງ ໄດ໋ ຄືວ່ານ້ຳສະ ຄືວ່າມີຢູ່ ຄືບໍ່ດູດ ເຂົາດູດແຖວນີ້ດູດໄດ້ ນ້ຳບໍ່ ໜອງຂ້ອຍນ້ອຍ. ໂອ້ ຊິດູດ ດູດຊິໄວ້ດຳກົ້ນມັນສາມໄຮ່ເຂົາເຈົ້າ ຫົກເຈັດຄົນຜູ້ຄືຊິໄປນັ້ນນະ. ແມ່ນ ມັນເມືອຈ້າງລະມັນບໍ່ຄຸ້ມບາດນີ້. ໂດຍ. ດຳໜ້ອຍໜຶ່ງມັນກໍເບິດແລ້ວ. ໄປນອນພຸ້ນກໍໄດ້ເຂົາວ່ານະ ບໍ່ໄດ້ຍາກ. ເອີ ເຂົາວ່ານະ. ໂດຍ. ເອົາໄປ ໄປແຕ່ຜູ້ໃຫຍ່ເນາະ. ຜູ້ໃຫຍ່ແລະເດັກນ້ອຍ ເດັກນ້ອຍຊິເອົາໄປເຮັດຫຍັງ? ຊ່ຳນີ້ບໍ່ເອົາ ຊ່ຳນີ້ ໄປຫຼິ້ນຂີ້ຕົມ ເຂົາຫຼິ້ນເຂົາຫຍັງ. ເວົ້າງ່າຍໆ ແລ້ວໄປເອົາປຽບຜູ້ເຖົ້າ. ແມ່ນແຫຼະ. ແມ່ນແຕ່ວ່າຫຳ ດຳໄດ້ນີ້ ແຕ່ວ່າເວລາເຂົາຢາກຢູ່ເຂົາກໍນັ່ງ ເຂົາກໍນັ່ງ ບໍ່ໄດ້ເອົາໃສ່ໃຈຫັ້ນນະ. ໃສ່ໃຈ ເຮົາຕ້ອງເອົາແບບວ່າ ເອົາແຕ່ຜູ້ໃຫຍ່ ແບບຮູ້ຈັກເຮັດວຽກເຮັດງານເນາະ. ໂດຍ. ແລະບາງເທື່ອເຂົາກໍນັ່ງ ບາງເທື່ອເຂົາກໍຈັ່ງໃດນີ້ແຫຼະ ປະມານໄປ ມັນເບິ່ງແບບເບິ່ງຍາກ ຄັນວ່າໃນຕານີ້ນະ. ເອີ ຄັນວ່າໄລ່ໃຫ້ເຂົາເປັນມັດ ໃຄຢູ່ ເອົາເຈົ້າດຳເດີ ມັດ 2000 ແບບນັ້ນ ຈະມີຄືຢູ່ ຈ້າງເປັນມັດໄດ້ຢູ່ເນາະ. ອັນນີ້ເຮົາເປັນຜູ້ໃຫຍ່ ບໍ່ດຳເນາະ. ຍັງນ້ອຍຊ່ຳນີ້ໃຫ້ເຝົ້າເຮືອນຊະ. ຢ່າແຫຼະ ອັນນີ້ໃນບ້ານມັນຍັງບໍ່ໄປ ຈັກວ່າປີໜ້າໄປຄືຈັ່ງໃດ. ເອີ ເຂົາໃຫຍ່ກ່ອນ ແບບ ມີອົດທົນຫັ້ນນະ ນີ້ຍັງບໍ່ມີຄວາມອົດທົນດອກຊ່ຳນີ້ນັ້ນ. ແມ່ນ. ເຮັດພໍໄດ້ຊ່ຳນັ້ນແຫຼະ ແລະເງິນກໍຄືກັນແຫຼະ ຊ່ຳກັນລະວະ. ບັດຄົນອື່ນເຂົາກໍເວົ້າໄດ້ ບັດນີ້ໝູ່ກັນຫັ້ນນະ. ແມ່ນແຫຼະ ຜູ້ເຂົາເດັກນ້ອຍກໍໃຫ້ຊ່ຳກັນ. ເອີ ເບິ່ງໃນຫັ້ນນີ້ເດ້ ມັນຕ້ອງເວົ້າຢູ່ແລ້ວ ຄົນບໍ່ມີດອກບໍ່ເວົ້າ. ເບິດມື້ເບິດບໍ່ 10 ມັດຕິ? ໂດຍ ບໍ່ໝົດດອກ ບໍ່ໄດ້ອັນນີ້. ບັດຜູ້ເພິ່ນເຮັດພັດເຮັດອີ່ຫຼີລໍ ຜູ້ໃຫຍ່ເນາະ. ໂອ້ ຈົນເລີກພຸ້ນແຫຼະ. ຜູ້ໃຫຍ່ແຫຼະເຂົາຊິນ້ອຍໃຈບາດນີ້ ເດັກນ້ອຍດີໃຈແລ້ວໄດ້ເງິນຊ່ຳຜູ້ເຖົ້າ. ໂອ້ ດີໃຈແຫຼະ. ເນາະ ເຈມมี่ເນາະ. ຊື້ກິນແຫຼະ. ໄປນີ້ ໄປຫາຫູດຢານາງ ຜູ້ທາງໃດຢານາງງາມ. ໄປ ໄປໃນສວນ ໄປຫາຫູດໃຫ້ແມ່ບຸນແດ່ ໄປຫຼ້າໄປ. ເອົາໃບໃຫຍ່ແດ່ເດີ. ນີ້ເດ້ ນີ້ ນີ້ ເອົາໃບໃຫຍ່ເດີ ໃບນ້ອຍບໍ່ເອົາເດີ. ແລ້ວກໍເອົາທຸກຢ່າງໃນທຸກຢ່າງຫັ້ນລູກ. ດຽວຊິເອົາຂະໜົມໃຫ້ດອກ ມີນ້ຳມັນນະຢູ່ໃນລົດພຸ້ນ. ຊັ້ນແມ່ອຸດສາເອີຍ ຕາມນັ້ນແຫຼະ ດຽວຂ້ອຍລົມກັບເພິ່ນ. ໂດຍ ໂດຍ ຄັນວ່າເພິ່ນວ່າ ເອີ ມາມື້ນັ້ນມື້ນີ້ແຫຼະ ຂ້ອຍຊິໂທມາບອກເຈົ້າ. ຄັນວ່າເປັນຈັ່ງໃດແລ້ວກໍຈັ່ງວ່າກັນອີກເທື່ອໜຶ່ງ ວ່າເຈົ້າໄປໄດ້ບໍ່ນີ້ນະ. ຄັນສົມມຸດວ່າໃຫ້ເຈົ້າໄປ ວ່າຊິບໍ່ມີໃຜວ່າບໍ່ ໂອ້ ສາວບຸນຄືບໍ່ໄປສົ່ງນີ້ ບໍ່ມີຜູ້ວ່າຕິເນາະ. ກໍບໍ່ຈັກຄືກັນເລື່ອງນີ້ ບໍ່ຮູ້ ບໍ່ຮູ້ແຫຼະ. ຂ້ອຍກໍເບິ່ງກ່ອນ ເບິ່ງຕາມສະຖານະການມັນກ່ອນວ່າຈັ່ງໃດ ເຮົາກໍໄດ້ເນາະ. ໂດຍ. ເພາະວ່າເຮົາກໍຫາກໄຄຢູ່ ມັນບໍ່ໄກ ມື້ 3-4 ຊົ່ວໂມງກໍຮອດເພິ່ນວ່າ. ໂດຍ. ເອີ ຊ່ຳນີ້ສົມມຸດວ່າເຮົາອອກແຕ່ພີ້ເນາະ ອອກແຕ່ບ້ານປະມານ 7-8 ໂມງເນາະ ໄປຂຶ້ນລົດຢູ່ພຸ້ນ 9 ໂມງ 10 ໂມງ ຮອດພຸ້ນກໍປະມານບ່າຍ 2-3 ໂມງກໍຮອດແມ່ອຸດສາ. ໂດຍ. ເອີ ບໍ່ໄກຄືເຮົາໄປກຸງເທບເດ້. ໂອ້ ກຸງເທບມື້ອື່ນເຊົ້າ. ເອີ ນັ້ນແຫຼະ ຂຶ້ນລົດມື້ແລງນີ້ນະ. ເຄີຍໄປຢູ່ເລື້ອຍຫັ້ນນະ ເປັນ 10 ເທື່ອພຸ້ນແຫຼະ. ໄປມາໄປມາວ່າຫັ້ນ ກໍພໍແຕ່ຊ່ຳນັ້ນແຫຼະໄປ ກໍຊື້ຫັ້ນຊື້ນີ້ເນາະ ມັນຊິໄດ້ເທົ່າຊຸມື້ນີ້ກໍບໍ່ໄດ້ດອກ ຊື້ຢູ່ຊື້ກິນແນວເຮົາຢາກໄດ້ເຮົາກໍຊື້ຫັ້ນນະ ເປັນເສື້ອຜ້າອີ່ຫຍັງຫັ້ນນະ ມັນກໍໝົດໄປ ແມ່ບຸນເຂົາເງິນກໍບໍ່ຫຼາຍວ່າຫັ້ນນະ. ໂອ້ຍ ເດືອນລະ 3000 ເດືອນ ເດືອນລະ 2500 ນີ້ ຂ້ອຍກໍເຄີຍ ຢູ່ຈັງຫວັດຮ້ອຍເອັດນີ້ກໍຢູ່ຮ້ານອາຫານນີ້ເດ້ ຢູ່ 2 ປີ ຕື່ນແຕ່ຕີ 5 ຄູ່ມື້ໄດ໋ ຕີ 5 ຄູ່ມື້. ງານອີ່ຫຍັງກໍຜ່ານມາເບິດແລ້ວ ເຜົາຖ່ານກໍຜ່ານເບິດແລ້ວ. ມາແຕ່ພຸ້ນກໍຖ່ານຄືເກົ່າ ແບກໄມ້ກໍແບກໄປແລ້ວ ໂຮງເຮືອນນັ້ນ. ເອີ ເບິ່ງແດ່ໃນຄວາມມັນເກັ່ງລາວ ຜູ້ນີ້ນ້ອຍຈ່ອຍໆນີ້ຜູ້ ສູ້ຈົນພຸ້ນແຫຼະ ຈົນໄປບໍ່ໄດ້ພຸ້ນແຫຼະຈຶ່ງເຊົາ. ແມ່ນເນາະແມ່ອຸດສາ. ໂດຍ ອັນນີ້ການໄປຢູ່ກັບເພິ່ນກະຢູ່ຫັ້ນນະ ບໍ່ໄດ້ວ່າຕິຫິບໍ່ ບໍ່ຕິແຫຼະ ບໍ່ໄດ້ຕິ ບໍ່ເຄີຍຕິ ຢູ່ໃສກໍແລ້ວແຕ່ ຢູ່ບ່ອນໃດກໍບ່ອນຫັ້ນ. ອັນນີ້ຄ່ະແລ້ວເພິ່ນໃຫ້ເງິນເດືອນ 9000 ຜູ້ຄະແນນມັນນັ້ນກວ່າ ຕາມເພິ່ນເວົ້າມາເຮົາກໍໄດ້ເນາະ. ໂດຍ ໂດຍ ບໍ່ເປັນຫຍັງ ແລ້ວແຕ່ເພິ່ນຄິດເຫັນຫັ້ນນະ. ແລ້ວແຕ່ເພິ່ນຊິໃຫ້ເນາະ. ໂດຍ ບໍ່ໄດ້ວ່າຫຍັງດອກ. ຢູ່ບ້ານ ຄິດວ່າ ເອີ ແນວນັ້ນແນວນີ້ ເອີ ບໍ່ວ່າ. ຢູ່ບ້ານພັດບໍ່ໄດ້ເດືອນຈັກກີບ. ບໍ່ ຢູ່ໄປນີ້ແຫຼະ. ຫາກໂທວ່າອັນນັ້ນພັດໄດ້ ໄດ້ຈາກລູກຈາກເຮືອນນັ້ນນະເນາະ. ໂດຍ ຢ່າມັນ ຂ້ອຍຄັນມີຜູ້ຈ້າງຂ້ອຍກໍຍັງຊິໄປຄືກັນນີ້. ບໍ່ມີບໍ່ຜູ້ເອົາຂ້ອຍໄປເຮັດງານນຳ? ນາງຈິດວ່າ ອ້າວ ເຂົາວ່າຊິໄປກຸງເທບວ່າຊັ້ນ. ເອີ ແລ້ວກະ ອັນ ໄປນຳຂ້ອຍບໍ່? ຖາມຢູ່ໃດ໋. ເອີ ກຸງເທບເດ້. ເພິ່ນເຮັດງານຫຍັງເພິ່ນ? ເພິ່ນເຮັດງານບ້ານ. ເອີ ບໍ່ ວ່າໄປບໍ່ໄດ້ຈິດເອີຍວ່າ ເພາະວ່າແມ່ເພິ່ນເຮັດໃຫ້ບັດວ່າ ບໍ່ແມ່ນບັດຕົວເອງ ຄັນບັດຕົວເອງກະຊິໄປນຳຫັ້ນແຫຼະ. ເຮັດໃຫ້ເນາະ ເຈົ້າໄປເບິ່ງນີ້ກ່ອນ ຄັນງານບ້ານນະຢູ່ນີ້ກໍເພິ່ນໃຫ້ເຮັດຄືກັນ. ໂດຍ ເຮືອນເພິ່ນນະບໍ່ໄດ້ຫຼັງໃຫຍ່ດອກ ເພິ່ນເວົ້າອີ່ຕົນ ຢູ່ນີ້ນະດີແລ້ວ ມັນໃກ້. ໂດຍ. ເອີ ມັນໃກ້ບ້ານໃກ້ເຮືອນເຮົາເພິ່ນ. ເອົາ ຕາມນີ້ແຫຼະພີ່ນ້ອງເອີຍ ເວົ້າຫຼາຍມັນຍາວ ດຽວມື້ໜ້າຈັ່ງວ່າກັນເນາະ. ດຽວຖາມທາງຜູ້ໃຫຍ່ເພິ່ນກ່ອນວ່າຈັ່ງໃດເນາະ ແມ່ອຸດສາເນາະ. ໂດຍ ແຕ່ວ່າໄປດຳນາສອງມື້ໄດ໋ ສອງມື້ແລ້ວກໍພໍແລ້ວ ບັດນີ້ຊິໄປແລ້ວ. ເອີ ຊິໄປ ຊິໄປຫາ ເຈົ້າໄປຊະ. ໂດຍ ຢູ່ເຮັດຫຍັງແມ່ບຸນເອີຍ ດຽວໄປ. ດຽວຈັ່ງໃດຄັນຂ້ອຍຊິໂທມາບອກເຈົ້າເອງດອກ. ໂດຍ. ເອີ ໃຫ້ເຈົ້າໄປດຳນາຊະມື້ອື່ນເນາະ. ໄປນະມື້ອື່ນ ຢ່າລືມເນາະ. ໄປ ບໍ່ເປັນຫຍັງ ຈົນແລ້ວ ເອີ ຈົນແລ້ວໄດ້ ປີໃດກໍປີນັ້ນ ກ່ຽວຄືກັນ ພໍໄດ້ໃຊ້ເນາະ. ພໍໄດ້ກິນ ໄປມື້ໃດກໍໝົດມື້ນັ້ນ. ຫຼືອຢູ່ 30 ພັນ ບາງເທື່ອກໍໄດ້ ບາງເທື່ອກໍ 40 ພັນ. ເອົ້າ ໄປຊື້ຫຍັງ? ມັນກໍແພງບໍ່ໄດ້ ເອົ້າ. ກໍນັບແຕ່ຊີ້ນໝູ ນັບແຕ່ຜັກ ນັບແຕ່ໝາກ ແຕງ. ໃຄດອກ ມື້ນີ້ໄປມື້ອື່ນບໍ່ໄດ້ຊື້ ລາວຫິ້ວມາແລ້ວ ທັງປາທູທັງຊີ້ນ ມື້ນີ້ບໍ່ໄດ້ຊື້ ມື້ອື່ນນີ້. ມັນຢາກເວົ້າ ຍັງວ່າ ໂອ້ຍ ບັດເຂົ້າກິນສົມມຸດເນາະ ອັນນັ້ນນະ. ອັນນີ້ຊິວ່າ ເຂົ້າເພິ່ນ ມື້ນັ້ນຊື້ມາໃຫ້ ມື້ນັ້ນເດ້ ມື້ເນາະ. ໂດຍ. ກໍທັນໄດ້ເບິດແຕ່ວ່າ ຍັງ ຊື້ນັ້ນ ຍັງ ນັ້ນແຫຼະ ຊີ້ນກໍຊິບໍ່ໄດ້ຊື້ ມື້ນີ້ປາທູກໍມີເດ້ ເຫັນລາວຫິ້ວຂຶ້ນມາກິນນີ້ ຊິບໍ່ຫິ້ວປານໃດດອກ ມື້ນີ້. ບໍ່ໄດ້ຫິ້ວອາຫານແລ້ວ ມີແຮງ ມີອາຫານແລ້ວມື້ນີ້. ເຈົ້າຊື້ມາເດ້ ເອົ້າ ຂອງແມ່ເພິ່ນກໍມີແຮງ. ຍັງບໍ່ເບິດວ່າແຕ່ກີ້. ກໍຍັງຢູ່ ປ້າ ຍັງໜ້ອຍດຽວ ປະຢັດເດ້ ແຈ່ວເອົາ ແຈ່ວປົ່ນເດ້. ຊີ້ນໝູຕະກີ້ນະ. ໂດຍ. ກິນເປັນ ເນາະ ປະຢັດນັ້ນແຫຼະ ແລ້ວກໍໂຄງໄກ່ຈະຊື້ມັນກະ ອອມອີຫຍັງຫັ້ນນະ ໃສ່ຜັກໃສ່ຫຍັງເດ້ ມັນກໍຍັງຢູ່ໜ້ອຍໜຶ່ງ. ປະຢັດ ໃສ່ຊ່ອງຟຣີດໄວ້ເນາະ. ໂດຍ. ກິນໄປຫັ້ນແຫຼະ ຢູ່ໄປນັ້ນແຫຼະ. ພໍຕໍ່ ພໍບັນເທົາຊີວິດເນາະ. ນັ້ນແຫຼະ ຍັງວ່າ ໂອເຄ ຊັ້ນໄປ ເວົ້າຫຼາຍມັນຍາວ. ເອົາ ສະບາຍດີເດີແມ່ອຸສາເດີ. ໂດຍ ສະບາຍດີ. ໂດຍ ສະບາຍດີ ທຸກຄົນເດີ.